ສະບາຍດີ ສະບາຍດີຕອນເຊົ້າທຸກຄົນ. ມື້ນີ້ຊິພາທຸກຄົນໄປຢາມມອງຄືເກົ່າ. ນີ້ຢູ່ນຳລຸງເນາະ. ມາ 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 ໄປລຸ້ນນຳກັນວ່າຊິໄດ້ຫຼືບໍ່ໄດ້. ຢູ່ນ້ຳງຶມເດີພີ່ນ້ອງເດີ. ມາຫາປາຄືເກົ່າພີ່ນ້ອງ. ນີ້ ນ້ຳງຶມແຫ້ງຫຼາຍ ນ້ຳງຶມລົງຫຼາຍພີ່ນ້ອງ. ກຳລັງຊາມອງຂຶ້ນມາພີ່ນ້ອງ. ມາ ມາລຸ້ນນຳກັນວ່າຊິໄດ້ຫຼືບໍ່ໄດ້ມື້ນີ້. ເອົາ ໃສ່ຫຼັກພ້ອມ. ນີ້ ໂອ້ ມາແລ້ວ ມາແລ້ວ ມາແລ້ວ. ປານ້ອຍ. ໂອ້ ມີສອງມານຳແລ້ວນີ້. ເຂົ້າມາແລ້ວ. ໂອ້ໂທ້ ນີ້ ມື້ນີ້ຕາກ້ອງພາຍເຮືອ. ມາ ມາ ມາ. ນີ້ບາດ ມາແລ້ວ ມາແລ້ວ. ມານ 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 ກຳລັງ ວ່າແລ້ວ ໝ່ອງນີ້ມັນຕ້ອງໝານ. ຕ້ອງໄດ້ໃຊ້ເອົາເລິກອັນນີ້ເນາະ. ອັນນີ້ສອງຫຼັງຕໍ່ກັນຕົວະ. ຍາວໆນຳກັນພີ່ນ້ອງ ມື້ນີ້ຄລິບຍາວໆ ສອງຫຼັງຊ້ອນ ມາລຸ້ນນຳກັນ. ເອົາເຮືອອອກ. ຕິດກິ່ງໄມ້ຫວາ ສຽງແປັດໆໆ. ອັນນີ້ໃສ່ເສື້ອຊູຊີບເດີພີ່ນ້ອງເດີ. ຢ່າຫາເຮັດໄດ້ລົງ ບໍ່ມີເສື້ອຊູຊີບ. ອັນນີ້ເສື້ອຊູຊີບແຕ່ງເນາະ. ໂຊກນີ້ພັດບໍ່ໄດ້ເນາະ. ໂຊກນີ້ບໍ່ໄດ້ຫວາ. ຕໍ່ຫຼັງທີສອງ. ຕໍ່ຫຼັງທີສອງແລ້ວພີ່ນ້ອງເນາະ. ໂອ້ ມັນຜັນເລີຍ. ໂອ້ ສອງຊ້ອນເລີຍພີ່ນ້ອງ. ມາແລ້ວສອງໂຕ. ໂອ້ ຕິດຫຼາຍເລີຍນີ້ນະ. ໂອ້ ຕິດຫຼາຍ ຕິດຫຼາຍ. ຫຼັງທີສອງເດີພີ່ນ້ອງເດີ ນີ້ເດີ ຕໍ່ກັນເດີ. ນີ້ນະ ຍັງຢູ່ສະລາມໄມ້ນີ້ອີກ. ຍັງຢູ່ກິ່ງໄມ້ຫຼາຍ. ສົດໆນະ. ໂອ້ ບໍ່ມີການຕັດຕໍ່ ບໍ່ມີການຕັດຕໍ່ໃດໆ. ນີ້ ນີ້ ເອົາຕົວຈິງເລີຍ. ຈິງ ຖ່າຍທຸກຄົນເບິ່ງເຕັມໆ. ຫາຢູ່ຫາກິນແບບບ້ານໆເອົາພີ່ນ້ອງ. ນ້ຳງຶມເດີ. ປາໄຫຼ ປານ້ຳໄຫຼອີກ. ນີ້ ໂອ້ ຫຼັງນີ້ ໝານ ໝານ ຫຼັງນີ້ ຫຼັງ ໝານແທ້ໆ. ໂອ້ ມັນຕ້ອງພໍ່ໜຸ່ມຄົນນີ້. ໂອ້ ນີ້ເໝາະເຈາະເນາະ. ນີ້ຊິໄປລຸ້ນມອງ 10 ເຊັນອີກແລ້ວພີ່ນ້ອງເອີຍ. ຄລິບນີ້ຍາວໆນຳກັນເດີ. ເຮີ້ຍ ພາຍເຮືອມາດ້ວຍ. ປາດໂທ້ ຫາໂຊ ໂຊ ໂຊ ໂຊໃສ່ຕາກ້ອງ. ນີ້ຂອງແທ້ນະ. ອີສ ເປັນຜົວຢູ່ພີ່ນ້ອງ. ຫອຍອຸ່ນຕົ້ນ ປານສົມໝູ. ພີ່ນ້ອງ ໂອ້ຍ ໝານ ໝານ ພີ່ນ້ອງ ໝານ. ພຸ້ນນະ ປາດໂທ້ ນີ້ ຖ່າຍໃກ້ໆໃຫ້ທຸກຄົນເບິ່ງ. ໂອ້ ປາຂາວ. ບັນຍາກາດຍາມເຊົ້າເນາະພີ່ນ້ອງເນາະ ແສງແດດສ່ອງ ເດີ ທຸກຄົນເບິ່ງເດີ. ເຊົ້າຂຶ້ນມາມັນຈະມີປາ ພີ່ນ້ອງເນາະ ມີຮອດປາບູພີ່ນ້ອງ. ໂອ້ຍ ນີ້ໆໆ ປາບູ ປາຂາວເນາະ. ໂຕນີ້ພໍດີມອງມັນຖືກກິ່ງໄມ້ເນາະ ກໍເລີຍໄດ້ລົງນະ ມາລຸ້ນນຳກັນວ່າຊິໄດ້ຫຼືບໍ່ໄດ້ເນາະ. ໂຕນີ້ມັນຢູ່ກັບກິ່ງໄມ້ພີ່ນ້ອງ. ໂອ້ ທ່າທາງຈະຖືກຢູ່ນີ້ ມິດຈິ້ມໆຢູ່ພີ່ນ້ອງ ພຸ້ມໄມ້ເຕັມໆ. ປາເມື່ອກີ້ເດ້. ໂອ້ ມາແລ້ວ ມາແລ້ວ. ປາເມື່ອກີ້ຫຼຸດແລ້ວຫວາ? ເດ້ ໂຕນັ້ນ. ພີ່ນ້ອງເນາະ ກຳລັງຊາເມົາຂຶ້ນມາພີ່ນ້ອງ. ນີ້ ບັນຍາກາດຍາມເຊົ້າ ໂຕນີ້ຮູ້ສຶກວ່າມັນຈະຕິດກິ່ງໄມ້ ກໍເລີຍໃສ່ເສື້ອຊູຊີບລົງເນາະ. ນີ້ມາລຸ້ນມອງໃຫຍ່ມອງ 10 ເຊັນນະພີ່ນ້ອງເນາະ. ໂອ້ ຊິໝານຫຼືບໍ່ໝານ ມອງໃຫຍ່ເດີພີ່ນ້ອງເດີ. ໂຕທີ່ມັກຖືກປາດຸກໃຫຍ່ຫັ້ນນະ. ລຸ້ນຫຼັງສຸດທ້າຍພີ່ນ້ອງ. ໂອ້ ເລີ່ມມາອີກແລ້ວ ເລີ່ມມາອີກແລ້ວ ສອງໂຕແລ້ວ. ອໍໂທ້ ມອງຂາດພຸ້ນເນາະ ມອງຂາດໂພດ. ກໍໄດ້ຢູ່ເດ້ເນາະ ເສຍດາຍມອງຂາດເລີຍໂຕນີ້ນັ້ນ. ຄືເປັນຮູບັກຫຼາຍພຸ້ນນະ ເປັນຮູຈະບົດຈະເບັດ. ຍັງໄດ້ສາມໂຕ ສີ່ໂຕ ສາມສີ່ໂຕ. ໂອ້ ຊ້ອນກັນພຸ້ນນະ. ໂອ້ ບໍ່ແມ່ນສາມສີ່ໂຕເລີຍພີ່ນ້ອງນີ້ ເຫັນໄໝ? ຍົກໃຫ້ທຸກຄົນເບິ່ງເນາະ. ໂອ້ ນີ້ບໍ່ທຳມະດາເດ້. ໂອ້ ນີ້ພຸ້ນນະ ປອດ ເສຍດາຍແຕ່ມີ ຄັນມອງດີໆກວ່ານີ້ຄືຢູ່. ຫຼັງສຸດທ້າຍເດີພີ່ນ້ອງ ຫຼັງສຸດທ້າຍແລ້ວ ເຈັດຫຼັງນະ. ນີ້ ໂອ້ ບໍ່ທຳມະດາ ພຸ້ນນະ ພຸ້ນນະ ພຸ້ນນະ. ແສງແດດສ່ອງນະພີ່ນ້ອງ ຮູ້ສຶກວ່າສົມມາພາຄວນເນາະ ມາຢາມມອງນີ້ເນາະ ມາກັບອ້າຍ. ໂອເຄ ຄລິບນີ້ໄວ້ສ່ຳນີ້ເນາະ ຂອບໃຈທຸກໆທ່ານເນາະ ທີ່ເຂົ້າມາຮັບຊົມ ຝາກກົດໄລ ກົດແຊ ກົດຕິດຕາມເນາະ ເພື່ອເປັນກຳລັງໃຈ. ບາຍບາຍ ພໍ້ກັນໃໝ່ໃນຄລິບໜ້າທຸກຄົນ. ພຸ້ນນະ ພຸ້ນນະ.